ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກະຍ່າງຂຶ້ນມາໄຮ່ ມາຝາກໃຫ້ພີ່ນ້ອງໄດ້ຊົມໄດ້ເບິ່ງບັນຍາກາດຢູ່ໄຮ່ອີກຄັ້ງ ເພາະວ່າເຮົາບໍ່ໄດ້ເຂົ້າປ່າ ບໍ່ໄດ້ໄປເຮັດຕໍ່ທີ່ພັກທີ່ເຮົາສ້າງໄວ້ມື້ວານນີ້. ເຫດຜົນທີ່ເຮົາບໍ່ໄດ້ເຂົ້າໄປເຮັດຕໍ່ທີ່ພັກຫັ້ນ ກະຍ້ອນວ່າຕອນເຊົ້າເຮົາຄາວຽກເນາະ ວຽກທີ່ເຮົາປະຊຸມ ເພາະວ່າມີພະນັກງານຈາກເມືອງເພິ່ນຂຶ້ນມາປະຊຸມຢູ່ໝູ່ບ້ານເຮົາ ກະເລີຍປະຊຸມຕັ້ງແຕ່ເຊົ້າຈົນຮອດ 12 ໂມງ 1 ໂມງເນາະ. ຕອນນີ້ກະເວລາ 3 ໂມງເນາະ ຫາໂອກາດຂຶ້ນມານອນຢູ່ກາງໄຮ່ ຄືບໍລິເວນນີ້ແຫຼະ ເຮົາຊິນອນເນາະ. ແລ້ວສ່ວນທີ່ພັກທີ່ເຮົາສ້າງໄວ້ໃນປ່າຫັ້ນ ກະຫາໂອກາດ ຫຼືວ່າເວລາວັນໃດແບບວ່າງໆ ເຮົາຈຶ່ງຄ່ອຍໄປສືບຕໍ່ໃຫ້ມັນສຳເລັດເນາະ. ແລ້ວໂອເຄ ມີແຕ່ທຸກຄົນຕິດຕາມເບິ່ງໃນຄລິບນີ້ໄປກ່ອນເນາະ ວ່າເຮົາມີການເຄື່ອນໄຫວແບບໃດແດ່. ຫຍ້ານີ້ເຮົາຈະບໍ່ຖາງເນາະ ເຮົາຊິເອົາໄມ້ອັນນີ້ໜີບແລ້ວກະຢຽບລົງ ເພາະວ່າເຮົາຊິເອົາເຕັນມາກາງ. ຖ້າວ່າເຮົາຖາງຫຍ້ານີ້ອອກ ແບບວ່າມີໂອກາດຫຍ້ານີ້ມັນສຽບໃສ່ເຕັນ ມີໂອກາດເຕັນຂອງເຮົາມັນຈີກເນາະ. ພຽງເຮົາໜີບແບບນີ້ໃຫ້ມັນລົ້ມລົງ. ເອົ້າ ເກີບເດັກນ້ອຍ. ຍັງດີເດ້ເກີບເດັກນ້ອຍນີ້ ສົງໄສເຂົາລືມ ຍັງງາມ ປະຢູ່ນີ້ຊະ. ໂອເຄ ໜ້າຈະໄດ້ແລ້ວສ່ຳນີ້. ຕອນນີ້ນີ້ມີແດດສ່ອງມາຢູ່ ແຕ່ວ່າເຮົາບໍ່ຮູ້ສຶກວ່າແດດມັນຮ້ອນ. ສ່ວນຫຼາຍຢູ່ນີ້ນີ້ລົມພັດຕະຫຼອດ ມີແຕ່ອາກາດຄ່ອນຂ້າງເຢັນ. ໃບກ້ວຍໃບອ້ອຍນີ້ຈີກເບິດເລີຍ. ລົມພັດແຮງ 2-3 ວັນທີ່ແລ້ວ. ໂອ້ ລົມພັດແບບນີ້ ເຕັນຂອງເຮົາ ຖ້າວ່າເຮົາບໍ່ມີການມັດນີ້ ອາດຈະປິວຄືກັນໄດ໋. ກໍມີຢູ່ໄມ້ ໄມ້ທີ່ເຮົາສຽບແຕ່ລະແຈ ເຮົາຕ້ອງສຽບໄວ້ ນີ້ ບໍ່ແມ່ນໄມ້ເຫຼັກ ຖ້າວ່າເຮົາບໍ່ສຽບນີ້ມັນປິວແນ່ນອນ. ສຽບແຈເບິ່ງນີ້ກ່ອນ ສຽບໄວ້ແບບນີ້. ນີ້ຕົວເຄິ່ງ ຈອມສູງສຸດຕົວນີ້ ເຮົາກໍມັດໄວ້ແບບນີ້. ດອກໄຟ ໄຟສາຍ ຜ້າບັດ ຜ້າບັດນີ້ ຄັນຊິກາງນີ້ກໍຍາກ ເພາະວ່າລົມແຮງແບບນີ້ ມີແຕ່ເຮົາຊິປູຊະ ປູບ່ອນເຮົານັ່ງບໍລິເວນນີ້ ກາງບໍ່ໄດ້ດອກເນາະ ເພາະວ່າລົມແຮງ. ຜ້າຫົ່ມເອົາເຂົ້າໃນເລີຍ. ປູບໍລິເວນນີ້ເລີຍ ຕໍ່ໜ້າອັນເຕັນຂອງເຮົາ ເຮົາປູ. ເຮົາປູແບບນີ້ ເຮົາກໍມັດສົ້ນຄືກັນເດ້ ມັດສົ້ນຢູ່ລຸ່ມນີ້ໄຄແນ່ ຖ້າວ່າເຮົາກາງສູງນີ້ບໍ່ໄດ້. ເຮົາພັບຄືນອີກ ພັບໃຫ້ມັນນ້ອຍເຂົ້າ ເພາະວ່າບາງກີ້ນີ້ເຮົາປູເບິດ ມັນບໍ່ໄຫວ ລົມພັດແຮງ. ພັບໃຫ້ມັນນ້ອຍຊະ ສ່ຳພໍດີເຮົານັ່ງກິນເຂົ້າຫັ້ນແຫຼະ ບໍ່ຕ້ອງປູກວ້າງ. ເຮົາປູກວ້າງບາງກີ້ນີ້ມັນດຶງຂຶ້ນ. ລຽບຮ້ອຍນະ ສຳລັບທີ່ພັກທີ່ນອນຢູ່ເທິງໄຮ່. ປົດເກີບ ແລ້ວກະສາມາດເຂົ້າມານັ່ງມານອນຢູ່ນີ້ ນັ່ງກິນເຂົ້າຢູ່ນີ້ ເຂົ້າໄປນອນຢູ່ໃນອຸ່ນຢູ່ ລົມພັດຕະຫຼອດແບບນີ້ນີ້ ເຂົ້ານອນເຕັນນີ້ອຸ່ນ. ມັນແຕ່ຊິຊອກຟືນມາດັງໄຟອີກບ່ອນໃດບ່ອນໜຶ່ງ. ນອນພັກຜ່ອນກ່ອນທຸກຄົນເອີຍ ເມື່ອຍນັ່ງແຫຼະ ຕັ້ງແຕ່ເຊົ້ານັ່ງລວມບາງກີ້ນີ້. ອາເຕີຍເພິ່ນເສຍຫຍ້າອອກ ບ່ອນເຮົາຊິດັງໄຟ. ສຳລັບເລື່ອງເຂົ້າປາອາຫານນີ້ໃຫ້ອາເອື້ອຍເພິ່ນຈັດການເລີຍ. ຕອນແລງວັນນີ້ນີ້ເອົາເຂົ້າເຈົ້າມາຄ່ອນຂ້າງຫຼາຍ ເພາະວ່າມື້ວານມື້ຊືນນີ້ເຮົາກິນບໍ່ຄ່ອຍອີ່ມປານໃດ. ເຂົ້າໃກ້ຊິສຸກ ເຮົາສຸມໄຟບໍ່ໃຫ້ແຮງ ຢ້ານເຂົ້າໄໝ້. ລົມພັດຕະຫຼອດເວລາທຸກຄົນເອີຍ ຮູ້ສຶກວ່າຂຶ້ນມາຢູ່ເທິງໄຮ່ນີ້ໜາວກວ່າຢູ່ບ້ານອີກ ເພາະວ່າຢູ່ເທິງໄຮ່ນີ້ຄ່ອນຂ້າງສູງກວ່າຢູ່ບ້ານເຮົາ. ຊ່ວງໜ້າໜາວແບບນີ້ນີ້ ເຮົານອນບ່ອນຫຼຸບບ່ອນຕ່ຳນີ້ໄຄແນ່ ບໍ່ຖືກລົມ. ເຮົາເຮັດຄາບ່ອນເຮົາຄ້າງໝໍ້ ສ່ວນເຂົ້ານີ້ແມ່ນສຸກແລ້ວ ເຮົາປົງອອກ. ອັນນີ້ແມ່ນມັນເນາະ ມັນທີ່ອາເອື້ອຍເພິ່ນຫຼົກເອົາເມື່ອກີ້ເນາະ ເພິ່ນຂຸດເອົາ. ສ່ວນອາຫານແລງວັນນີ້ນີ້ແມ່ນຜັກກາດນີ້ແຫຼະ ເກັບຜັກກາດ ຫອມບົວ ແລ້ວກະໃສ່ກົບເນາະ. ໝາກບວບນີ້ມັນຄ່ອນຂ້າງແກ່ແລ້ວ ບໍ່ຮູ້ວ່າຊິກິນໄດ້ຫຼືບໍ່. ໂອ້ ມີຢູ່ໝາກອ່ອນ ໃຊ້ແຕ່ໝາກອ່ອນກໍພໍແລ້ວ ໝາກແກ່ຫັ້ນປະໄວ້. ຕົ້ມໃຫ້ຊີ້ນກົບມັນສຸກກ່ອນ ແລ້ວຈຶ່ງຄ່ອຍໃສ່ຜັກ. ໃສ່ຜັກເລີຍ ມັນໜ້າຈະສຸກແລ້ວ. ປະເພດກົບປະເພດປານີ້ມັນສຸກງ່າຍ. ປົງອອກເລີຍບາດນີ້. ເຂົ້າອຸ່ນໆ ຂອງກິນຮ້ອນ ພໍດີຊ່ວງອາກາດໜາວນີ້ ເຮົາກິນຂອງກິນແບບຮ້ອນໆ ອຸ່ນໆ ມັນຈຶ່ງຄັກ. ຕົ້ມກົບໃສ່ຜັກ ໜ້າກິນ. ຖືວ່າສຳລັບເຂົ້າປາອາຫານຕອນແລງວັນນີ້ກະແລ້ວເນາະ ອາເອື້ອຍເພິ່ນເຮັດ. ພໍດີຊ່ວງ 6 ໂມງ ບັນຍາກາດຊິເລີ່ມມືດແລ້ວ ເຮົາກິນເຂົ້າ. ເອົາ ມາ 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 ທຸກຄົນມາກິນເຂົ້າແລງນຳກັນ. ແຊບ ແຊບ ແຊບ. ຢູ່ບ້ານນີ້ໜາວຄືກັນເດ້ ເຮົາຢູ່ບ້ານ ຈົນບໍ່ຢາກອາບນ້ຳເລີຍ ເພາະວ່າມັນໜາວມັນເຢັນ. ເລື່ອງເຢັນນີ້ບໍ່ເຢັນປານໃດ ແຕ່ວ່າລົມພັດແບບນີ້ ຜິວເຮົາກໍແຫ້ງ ໂອ້ຍ ບໍ່ເປັນຕາເລີຍ. ແຮ່ງຜິວບໍ່ດີນີ້ ແລ້ວແຫຼະ. ຊ່ວງຂ້ອຍໄປຢູ່ຫວຽດ ແຮ່ງຄົນຫວຽດນີ້ ບາງຄົນເຂົາບໍ່ມັກອາບນ້ຳ ໂດຍສະເພາະນີ້ຜູ້ຊາຍ ເຂົາເບິ່ງຄົນລາວເຮົາອາບນ້ຳນີ້ ເຂົາວ່າ ໂອ້ ຄັນພວກຕົວເອງອາບນ້ຳນີ້ ຕາຍເລີຍແຫຼະ ເຂົາວ່າເປັນໄຂ້. ສ່ວນຫຼາຍເຮົາ ຊ່ວງຍັງຮຽນນີ້ ບໍ່ວ່າໜາວກໍຕາມ ເຮົາອາບໄດ໋ ຍາມເຊົ້າກໍອາບ ເພາະວ່າຊິຂຶ້ນຫ້ອງຮຽນ ອາບນ້ຳກ່ອນ. ແຕ່ຄະແນນເຮົາໄປຮຽນຢູ່ຫວຽດນີ້ມີນ້ຳອຸ່ນ ອາບເຊົ້າອາບແລງກະບໍ່ເປັນຫຍັງ ບໍ່ໜາວ. ຊ່ວງຮຽນຢູ່ຊົນເຜົ່າຫັ້ນ ອາກາດໜາວ ແຕ່ວ່າອາບເດ້ ທຸກເຊົ້າອາບນ້ຳ. ເອື້ອຍເພິ່ນເອົາຖ້ວຍທີສອງອີກ ນີ້ ຕັກເອົາແລ້ວແຫຼະ ຂອງກິນ. ບ່າວຫຍັບນີ້ກິນເຂົ້າບໍ່ຫຼາຍ. ຂ້ອຍກິນໄວ ແຕ່ວ່າເຊົາໄວ. ຢູ່ນີ້ທຸກຄົນເບິ່ງບໍ່ມີສີສັນ ລັກສະນະບໍ່ມີໝາກເຜັດ ແຕ່ວ່າເຜັດເດ້ ເພາະວ່າໝາກເຜັດນີ້ເຮົາຕຳໝຸ່ນເນາະ. ນີ້ ເມື່ອເຮົາໃສ່ແກງນີ້ ເຮົາຈະບໍ່ເຫັນ ບໍ່ຄືໝາກເຜັດທີ່ເຮົາຊອຍ ເຮົາເຫັນງ່າຍ. ມື້ວານມື້ຊືນນີ້ກິນຍາດກັນ ເຂົ້າໜ້ອຍດຽວ ແຕ່ວ່າມື້ນີ້ນີ້ເຂົ້າຫຼາຍຢູ່ ສ່ຳຊິກິນ ຈອກປາຍ ເຮົາເອົາເຂົ້າມາຢູ່ນີ້. ມື້ວານນີ້ຈອກໜຶ່ງ ກິນບໍ່ພໍປານໃດ. ເຮົາກິນເຂົ້າກໍຈົນ ອາກາດມືດ ເຮົາຊິໄຕ້ໄຟກ່ອນ. ໃສ່ນ້ຳດື່ມ. ລົມພັດແບບນີ້ ເຮົາເຂົ້າໄປໃນເຕັນນີ້ໄຄແນ່ໃດ໋ ມັນອຸ່ນ ເພາະວ່າມັນໄດ້ບັງລົມແລ້ວ. ນ້ຳນີ້ເຢັນຂະໜາດ ນ້ຳທີ່ເຮົາຕົ້ມສຸກ ຫາຍໃສ່ກະຕຸກເອົາມາກິນ. ຂຽດທີ່ມັນຮ້ອງໃນໜອງນີ້ກະແມ່ນໂຕດຽວຫັ້ນແຫຼະ ມັນຮ້ອງແຕ່ບາງທີ. ເຂົ້າບໍ່ເບິດອີກ ເຫຼືອໜ້ອຍໜຶ່ງ. ສ່ຳນີ້ພໍດີກິນອີ່ມເລີຍ ອີ່ມເຕັມທີ່. ເຮົານອນຕິດກັບພື້ນແບບນີ້ນີ້ອຸ່ນໃດ໋. ຄືສະໄໝຂ້ອຍຍັງນ້ອຍຫັ້ນ ແບບວ່າເຮົາເຮັດເຮືອນຄືເຮືອນກະພາກ ມຸງດ້ວຍຫຍ້າ ແລ້ວກະແອ້ມດ້ວຍອັນໄມ້ພຸງໄມ້ໄຜ່ນັ້ນແຫຼະ ແລ້ວກະປູຄືກັນ ເຮັດດ້ວຍໄມ້ໄຜ່ ປູດ້ວຍໄມ້ໄຜ່. ຮອດລະດູໜາວແບບນີ້ນີ້ໜາວສັ່ນ ມີແຕ່ເຮົານອນໃກ້ບ່ອນເຕົາໄຟ ເພາະວ່າຊ່ວງນັ້ນນີ້ຜ້າຫົ່ມຜ້າປົກອີ່ຫຍັງກະບໍ່ມີ ໂສ້ງເສື້ອໃສ່ກະມີແຕ່ຊຸດດຽວເທົ່ານັ້ນ. ພໍ່ກັບແມ່ກະຢາກຫົວແຫຼະ ຊ່ວງເຮົາຍັງນ້ອຍ ໃສ່ຊຸດແຕ່ຊຸດດຽວ ເວລາໄປເຂົ້າປ່ານີ້ ໂສ້ງເສື້ອປຽກນີ້ບໍ່ກ້າອອກໄປນອກ ມີແຕ່ຢູ່ບ່ອນນອນ ເພາະວ່າເຮົາອາຍແດ່ ບໍ່ມີໂສ້ງເສື້ອໃສ່. ພໍ່ແມ່ກະວ່າຈັກຊິອາຍຫຍັງ ພວກເຈົ້າຍັງເດັກນ້ອຍ ບໍ່ຮູ້ຈັກອີ່ຫຍັງ ແຕ່ວ່າເຮົາກະຮູ້ຈັກອາຍຫັ້ນແຫຼະ ຄັນຊິບໍ່ໃສ່ໂສ້ງເສື້ອກະບໍ່ໄດ້. ພໍ່ແມ່ເຂົາເວົ້າວ່າບໍ່ໃຫ້ອາຍ ເພາະວ່າເຂົາກະຄິດວ່າຕົວເອງບໍ່ສາມາດຫາໄດ້ໂສ້ງເສື້ອ ເຂົາວ່າບໍ່ອາຍດອກ ແຕ່ວ່າເຮົາຊິໄປໃສມາໃສກະອາຍ ຕ້ອງລໍຖ້າໃຫ້ຊຸດຂອງເຮົາມັນແຫ້ງ ຈຶ່ງຄ່ອຍເອົາມາໃສ່ ແລ້ວກະສາມາດອອກໄປຫຼິ້ນນຳໝູ່ນຳຄູ່. ປັດຈຸບັນນີ້ກະໄຄແນ່ໜ້ອຍໜຶ່ງ ລຸ້ນເຮົານີ້ໄຄແນ່ແລ້ວ ເພາະວ່າປະເທດລາວເຮົາກະມີການປ່ຽນແປງຄືກັນ ມີການພັດທະນາ ເຖິງວ່າຊິບໍ່ຫຼາຍກໍຕາມ ມັນກະມີການພັດທະນາແລ້ວ. ຄືສະໄໝກ່ອນ ສະໄໝຂ້ອຍຍັງນ້ອຍນີ້ ທາງທີ່ລົດໄປກະຍັງບໍ່ມີ ແລ້ວກະສັນຍານກະຍັງບໍ່ມີ ສັນຍານໂທ ແຕ່ປັດຈຸບັນນີ້ກະມີແລ້ວ ບາງບ່ອນບາງຈຸດ ກະຖືວ່າມີການພັດທະນາເລັກນ້ອຍແລ້ວ. ໂອ້ຍ ໜາວສັ່ນພີ່ນ້ອງເອີຍ. ລົມພັດຕະຫຼອດເລີຍ ແຮງອາກາດຊ່ວງກາງຄ່ຳກາງຄືນນີ້ເຢັນກວ່າກາງເວັນອີກ. ກາງເວັນນີ້ມີແສງແດດສ່ອງມາອີກ ລົມພັດແຕ່ວ່າໄຄແນ່. ໂອ້ຍ ພີ່ນ້ອງເອີຍ. ແບບນີ້ນີ້ຄືຊິຢູ່ນອກບໍ່ດົນ ແຕ່ວ່າເຮົາຫາກະກິນເຂົ້າໃໝ່ໆນີ້ ຄັນຊິເຂົ້າໄປນອນເລີຍບໍ່ໄດ້ ເພາະວ່າກະເພາະເຮົາມັນຍັງບໍ່ທັນຫຼຸດລົງ. ເຮົາກິນເຂົ້າໃໝ່ໆ ຕ້ອງນັ່ງພັກຜ່ອນປະມານຊົ່ວໂມງປາຍ ແລ້ວຈຶ່ງຄ່ອຍເຂົ້າມານອນໄດ້. ທຸກຄົນເອີຍ. ຜ່າມືຈົນມັນຊາແຫຼະ. ຈັບບ່ອນໄຟຫຍັງກໍບໍ່ຮູ້ສຶກຮ້ອນແຫຼະ. ມີແຕ່ເຮົາຊິປິດໄຟແລ້ວກໍເຂົ້າໄປນອນຢູ່ໃນເລີຍ. ອາກາດມັນໜາວແຮງ ຢູ່ນອກບໍ່ໄຫວ ເຂົ້າເຕັນ. ເຂົ້າໄປດີ ສີດຊິບອອກເລີຍ. ໂອ້ຍ ເອົາເຂົ້າໄປໂຄມໜ້ອຍອັນນີ້ ເຢັນເອົາແທ້ເອົາຫວາ. ໂອ້ຍ ຕົວມຸງອັນນີ້ບໍ່ຕ້ອງຮີດກໍໄດ້ ຮີດແຕ່ຕົວນີ້ຢ່າງດຽວເລີຍ. ຄັນອາກາດຮ້ອນນີ້ເຮົາຮີດແຕ່ຕົວນີ້ໃສ່ ແຕ່ວ່າອາກາດໜາວແບບນີ້ນີ້ຮີດຕົວນີ້ໃສ່ເລີຍຊະ. ຮູ້ສຶກວ່າອຸ່ນ ເຂົ້າໄປໃນເຕັນ. ຢູ່ນອກນີ້ຈົນສັ່ນ ສ່ຳເຮົາຜິງໄຟເມື່ອກີ້ນີ້ ບໍ່ຮູ້ສຶກມັນອຸ່ນເລີຍ ອຸ່ນແຕ່ຝ່າມືເທົ່ານັ້ນ. ເຂົ້າໄປໃນເຕັນນີ້ໄຄແນ່ ມັນບັງລົມ. ຊ່ວງນີ້ນີ້ມັນບໍ່ຢຸດບໍ່ເຊົາເລີຍ ບໍ່ວ່າກາງເວັນກາງຄືນ ລົມພັດຕະຫຼອດເວລາເລີຍ ຈົນເຮົາເຮັດວຽກອີ່ຫຍັງອີ່ຫຍັງກໍແບບວ່າຮູ້ສຶກວ່າຂີ້ຄ້ານ ຢາກຈັບຢາກບ່າຍເນາະ ເພາະວ່າມັນເຢັນ. ໂດຍສະເພາະນີ້ແມ່ນນ້ຳເນາະ ເຮົາລ້າງມື ຫຼືວ່າອາບນ້ຳ ລ້າງຖ້ວຍລ້າງຈານກໍຂີ້ຄ້ານ ຊ່ວງອາກາດໜາວ. ຍາມຝົນຄືກັນໃດ ເຮົາເຮັດອີ່ຫຍັງກໍຄ່ອນຂ້າງຂີ້ຄ້ານ. ຊ່ວງທີ່ເຮົາພໍເຮັດໄດ້ນີ້ ຊ່ວງລະດູຮ້ອນໄຄແນ່ ຖ້າວ່າເຮົາເຂົ້າປ່າບໍ່ຮ້ອນປານໃດ. ຖ້າວ່າເຮົາເຮັດໄຮ່ເຮັດສວນກໍຮ້ອນຄືກັນເດ້. ສ່ວນຫຼາຍມັນຮ້ອນໃນຊ່ວງເດືອນ 4 ເດືອນ 5 ຊ່ວງນັ້ນຊ່ວງເຮົາປູກເຂົ້າເນາະ ຮ້ອນເອົາແທ້ເອົາວ່າອີກ. ລົມພັດທັງຄືນ ບໍ່ພັກບໍ່ເຊົາເລີຍ ບໍ່ວ່າກາງເວັນກາງຄືນ. ເອົາ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເຮົາກະຊິຈົບລົງຢູ່ນີ້ແຫຼະ ເພາະວ່າຄລິບຂອງເຮົາກະຄ່ອນຂ້າງຍາວແລ້ວ. ຖ້າວ່າບຸກຄົນໃດໄດ້ເຂົ້າເບິ່ງຕັ້ງແຕ່ຕົ້ນຈົນຈົບ ກະຂໍຂອບອົກຂອບໃຈເນາະ ຫຼືວ່າຂອບຄຸນມາກໆ. ແລະສຸດທ້າຍນີ້ນີ້ ຢາກອວຍໄຊໃຫ້ພອນໃຫ້ FC ໝົດທຸກຄົນ ຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດກະຂໍໃຫ້ສົມຫວັງທຸກປະການເນາະ. ຈັ່ງໃດກະຂອບໃຈຫຼາຍໆອີກຄັ້ງເນາະ. ບາຍບາຍ ພໍ້ກັນຄລິບຕໍ່ໄປ.